ມາແຕ່ວຽກເດີພໍ່ແມ່ພີ່ນ້ອງເຮົາເດີ. ອອມກະຮອກມື້ນີ້ເນາະ ອອມກະຮອກ. ໂອ້ຍ ອາຫານປ່າເດ້ມື້ນີ້ ກະຮອກມາແຕ່ຜົ້ງສາລີ. ເພິ່ນຝາກມາໃຫ້ກິນຢູ່ຜົ້ງສາລີເນາະ. ຕັດນີ້ ກິນແຊບໆ ອາຫານປ່ານັ້ນນະ. ຕອນໃຫຍ່ໆ ກິນແຊບອັນນີ້. ໃສ່ໝໍ້ ໝໍ້ກຳລັງຟົດ. ໂອເຄ ຢຸດ ກຳລັງຟົດປອກໆ. ຈັກໜ້ອຍເຮົາກໍຈະໄດ້ຕຳເຄື່ອງມາເນາະ ເຮົາກໍຈະມາປຸງໃສ່ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງວ່າ ອອມກະຮອກທາງເໜືອມັນຈະເປັນແບບໃດ ເປັນຕາແຊບບໍ່? ເອົາ ບັດນີ້ ໂອ້ ເລີ່ມສຸກແລ້ວ. ເອົາໝາກເຂືອ ໝາກເຜັດມາຕຳລົງ. ໃກ້ຊິສຸກ ໃກ້ຊິສຸກ ບໍ່ແມ່ນໃກ້ຊິສຸກ ມັນສຸກແລ້ວບັດນີ້. ເອົາໝາກເຂືອໝາກເຜັດອອກມາຕຳ ອອມກະຮອກ. ພໍ່ແມ່ພີ່ນ້ອງຜູ້ໃດເຄີຍກິນແດ່? ຕັກໝາກເຜັດໝາກເຂືອມາຕຳເນາະ. ເອົາ ຕຳກັບນີ້ ຫຍັບມາໃກ້ໆ ມາ ຫຍັບມາໃກ້ໆ ນີ້ ນີ້ ມາເບິ່ງຢູ່ໃນຄົກນີ້ ຕຳແບບນີ້ເນາະ ນີ້ ເອີຍ ຕຳແຫຼກໆ ຈັ່ງຊີ້ແຫຼະ ຕຳຈັ່ງຊີ້ແຫຼະ ໝາກເຜັດໝາກເຂືອເນາະ. ເອົາ ນີ້ ເອົາເຂົ້າຂວດໃສ່ຕົວນີ້ເລີຍ ໃສ່ໝໍ້ນີ້ ບໍ່ໃຫ້ມັນຕິດໝໍ້ນີ້ ເອົານີ້ ລ້າງນີ້ ລ້າງ ແຊບ. ບັດນີ້ ມານີ້ ຊອຍ ໃສ່ບາດດຽວເລີຍ ນີ້ ຈັບນີ້ ໂອ້ ແຊບຫຼາຍ. ຄົນລອບນີ້ ນ້ຳມັນຈະໝົດແລ້ວ ຈະບໍ່ມີນ້ຳຈ້ຳ. ຫຍັບເຂົ້າມາໃກ້ໆ ຫຍັບເຂົ້າມາໃກ້ໆ ເບິ່ງນີ້ ນີ້ ແຊບໆ ນີ້ ນີ້ ສິ່ງທີ່ຂາດບໍ່ໄດ້ນີ້ ແປ້ງນົວນີ້ໃສ່ໂລດ ໃສ່ຫຼາຍແຊບຫຼາຍແປ້ງນົວນີ້ ນີ້ ເອົາໃສ່ເກືອນີ້ ໂອ້ ບັດນີ້ມັນສຸກລຽບຮ້ອຍແລ້ວ ພໍ່ແມ່ພີ່ນ້ອງມາໄດ້ ກິນນຳກັນ ຈ້ຳ ຈ້ຳຄຸຍຈັ່ງຊີ້ແຊບໆ. ອອມກະຮອກເນາະ. ຜູ້ໃດເຄີຍກິນແດ່ມັນອາດຈະຮູ້ວ່າອອມກະຮອກທາງເໜືອມັນເປັນແບບໃດ ມັກໃຜມັກມັນ ແຊບ. ຕອນໃຫຍ່ຈັ່ງຊີ້ລະ ຕັດຕອນໃຫຍ່ໆ. ມັນຈະກິນຮ້ອນໆ ເຢັນຊ່ຳນັ້ນ. ລູກຊາຍຂີ້ດື້ ຂີ້ດື້ເນາະ ຄວາມດື້ບໍ່ໃຫ້ເວົ້າເລີຍລູກຊາຍ. ເມນູເຮົາກໍບໍ່ມີຫຍັງຫຼາຍ. ອອມກະຮອກກິນ. ນີ້ກໍເກືອເພຍ ກິນກັບອັນຫາງງົວ ຊື້ມື້ວານນີ້ ໂອ້ ແຊບ. ກິນກັບມື້ວານນີ້ເນາະ ຫາງງົວ. ມື້ນີ້ປ່ຽນເມນູໃໝ່ ເປັນອ່ອມກະຮອກ ກິນໂຕດຽວກັບຄອບຄົວຄືເກົ່າ ເຊັ່ນເຄີຍເຊັ່ນເດີມ. ປະລີລອບ ປະລີລອບ ມັນບໍ່ແມ່ນຫຍັງໃດຫັ້ນ ຄົນຂີ້ດື້ຢູ່ໃນຄອບຄົວ. ເຫັນບໍ່ ນີ້ເດ້ ເຫັນບໍ່? ຄຸຍເນາະ. ຕັດງ່າຍໆ ເອົາ ກິນແດ່ ໃຫ້ເມຍແດ່ ຮັກເມຍຫຼາຍແດ່ ຈຶ່ງໃຫ້ເມຍກິນນະ ໜ້ອຍຈະບໍ່ໄດ້ກິນນະ. ມີແຄ່ຕາ ຕາຢູ່ສອງຂາ ຢູ່ກັບຂາໜຶ່ງ. ສັດປ່າ ກິນສັດປ່າ ແຊບກວ່າຊີ້ນນະ. ອັນນັ້ນແມ່ນຫຍັງ ອັນນັ້ນນະ ກົບເນາະ ກົບແຫ້ງ. ດຽວຢູ່ກັບອັນນີ້ນະ ກົບແຫ້ງ. ແຊບຫຼາຍ ຈົນສະໝັກ. ບຸນ ເອົາເຈາະນະບຸນ ເອົາເຈາະນ້ຳ ເຈາະນ້ຳມາໄວ້ ເອົາຕົວນ້ອຍນະກໍໄດ້ ເອົາເຈາະ ເອົາຕົວນັ້ນ ເອົາມາແມ່. ໃສ່ບໍ່ໄດ້ ໃຫ້ເຈາະມາເກັ່ງໆນະ.